ໜັງເຮົາຈີ່ນະ ໜໍ່ເຮົານະ ອັນນີ້ເປັນແລ້ວນີ້ ໂອ້ ໜັງຕົກໄປແລ້ວພີ່ນ້ອງ ເປັນແລ້ວ ນີ້ກໍເປັນແລ້ວ ນີ້ກໍເປັນແລ້ວ ນີ້ກໍໄດ້ເປັນໄວດອກນີ້. ເນາະ ເອົາລອງເບິ່ງ ນີ້ ເຕັມຄົກ ອາໂລ ພີ່ນ້ອງ ແຊບໆ. ອາໂລ ໜັງງາມ ຄັບ ທັກທາຍສະບາຍດີພີ່ນ້ອງ ທີ່ເຂົ້າມາຕິດຕາມຮັບເບິ່ງຮັບຊົມ. ມື້ນີ້ບ່າວຈັນຈະມາຈີ່ໜໍ່ພີ່ນ້ອງເອີຍ ມາຈີ່ໜໍ່ນີ້ ໜໍ່ມື້ວານບ່າວຈັນ ໜໍ່ຫວານຫັ້ນນະ ໜໍ່ຫວານໆ ບ່າວຈັນເອົາມານະ ນີ້ ນີ້ແຫຼະນີ້ ຊິຈີ່ຕຳແຈ່ວກິນຢ່າງແຊບໆ ພີ່ນ້ອງ ນີ້ຖົງຢາງໜຶ່ງພີ່ນ້ອງເອີຍ. ນີ້ແຫຼະ ອັນນີ້ໜໍ່ຫວານເດ້ພີ່ນ້ອງ ມື້ວານບ່າວຈັນກິນໄດ້ ກິນດິບກໍໄດ້ເດ້ພີ່ນ້ອງ ນີ້ນະ ບໍ່ເປັນຫຍັງ ບໍ່ຫື່ນບໍ່ຝາດ ບໍ່ຂົມບໍ່ຫວານ ແຊບ. ດັງໄຟເປັນເລັບທີພຸ້ນລະ ຊິຈີ່ໜໍ່ກ່ອນ ອຸປະກອນເຮົາກໍບໍ່ມີນະ ເຮົາກໍຈະມາຈີ່ໜັງຄຣີມ ໃນພາສາຂອງບ່າວຈັນວ່ານະ ໜັງຍາມຫັ້ນແຫຼະ ໜັງຄຣີມພີ່ນ້ອງ ສອງເສັ້ນ ສາມເສັ້ນ ຕົວນ້ອຍນະ ຈີ່ກິນພີ່ນ້ອງ ເວລາກໍກິນຫຼິ້ນແຫຼະ ໜັງຄຣີມສາມເສັ້ນ ແລ້ວກໍໝາກເຜັດ ອຸປະກອນເຮົາກໍບໍ່ມີຫຍັງດອກ ໝາກເຜັດ ຂີງ ໝາກເຜັດ ຈີ່ ຄົກ ພີ່ນ້ອງ ອັນນີ້ນະຄົກ ໃສ່ເກືອແປ້ງນົວພ້ອມແລ້ວນີ້ ເກືອແປ້ງນົວຢູ່ໃນນີ້ລະເນາະ. ເອົາ ກ່ອນອື່ນບ່າວຈັນຈີ່ໜໍ່ກ່ອນພີ່ນ້ອງ ຈີ່ກິນແຊບໆກ່ອນ ນີ້ ຕົວນີ້ແຫຼະພີ່ນ້ອງ ຄັບ ຈີ່ໝົດເລີຍ ຈີ່ໝົດເລີຍ ມາ ກ່ອນອື່ນນີ້ ເຮົາຈະຕຳໝາກເຜັດກ່ອນພີ່ນ້ອງເອີຍ ຕຳໝາກເຜັດ ຕຳຂີງກ່ອນນີ້ ຂີງເຮົາ ຕຳໄປເປັນຫຍັງ ຕຳໃສ່ນີ້ແຫຼະພີ່ນ້ອງ ຕຳໃສ່ຄົກເດີ ຄົກ ຄົກ ຮຽບຮ້ອຍ ນີ້ ມາແລ້ວ ເອົາໜໍ່ພີ່ນ້ອງ ໜໍ່ເຮົາສຸກແລ້ວ ເຂົາເຈົ້ານະ ນັ້ນນະພີ່ນ້ອງ ເຂົາເຈົ້າອັດຄລິບແບບນີ້ກໍເຂົາຍິງຂຶ້ນສູງໆ ແລ້ວກໍວູ ປິ່ນໄປປິ່ນມາຢູ່ເລີຍ. ພໍ່ ຕຳແຈ່ວຕຳແລ້ວລະ? ຍັງ ຈັກໜ້ອຍເບິ່ງຄ່ອຍເອົາແມ້ ເຮົາຍັງກຳລັງເຮັດຄລິບຢູ່ ບໍ່ຍັງໄດ້ຕຳແຈ່ວຢູ່. ແລ້ວງ່າຍບໍ່ ຫາກະຈະຕຳນີ້ ຫາກະຍັງໜໍ່ກໍບໍ່ສຸກນີ້ ຈະຕຳຈັ່ງໃດ ເຮົາເອົາມາຊື່. ເລີຍ. ຮ້ອນ ຮ້ອນ. ໜັງເຮົາຈີ່ນະ ໜໍ່ເຮົານະ ອັນນີ້ເປັນແລ້ວນີ້. ໂອ້ ໜັງຕົກໄປແລ້ວພີ່ນ້ອງ ເປັນແລ້ວ ນີ້ກໍເປັນແລ້ວ ນີ້ກໍເປັນແລ້ວ ນີ້ກໍໄດ້ເປັນໄວ້ດອກ ນີ້ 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 ແຊບໆ ພີ່ນ້ອງ. ມີແຈ່ວຈ້ຳແຮງຄັກ. ຕຳແຈ່ວໜໍ່ພີ່ນ້ອງ ນີ້ ຕຳແຈ່ວໜໍ່ກິນກັບບາຍເຂົ້າພີ່ນ້ອງເອີຍ ແຊບ. ລອງເບິ່ງ ນີ້ ເຕັມຄົກ ອາໂລ ພີ່ນ້ອງ ແຊບໆ. ສຸດຍອດເລີຍ ເຜັດພ້ອມ ແຊບພ້ອມ ນົວພ້ອມ. ຄັກ. ພີ່ນ້ອງ ເຂົ້າ ບາຍເຂົ້າ ພີ່ນ້ອງ ນີ້ ໂອ້ ມາ ບາຍແຈ່ວໜໍ່. ເຮັດ ລອງໄປເຮັດເບິ່ງເດີ ຕຳໄທກິນຊະຄັບເລີຍ ເຄື່ອງຫອມ ຂີງ ໝາກເຜັດ ເກືອ ແປ້ງນົວ ນີ້ຜັກຫອມກໍຊອຍໃສ່. ສຸດຍອດ. ເອົາກິນບັກນີ້. ບາງເນາະ. ສຸດຍອດເລີຍ. ເອົາ ສຳລັບການຕຳໜໍ່ແຈ່ວ ຕຳໜໍ່ບາຍແຈ່ວເຮົາກໍ ບາຍເຂົ້າເຮົາກໍແທ້ເສັດສິ້ນ ກິນແຊບຮຽບຮ້ອຍພີ່ນ້ອງ. ຂໍຂອບໃຈທີ່ເຂົ້າມາຮັບຊົມເບິ່ງແລ້ວ ຝາກໄລ ຝາກແຊ ຝາກຕິດຕາມໃຫ້ແດ່ເດີພີ່ນ້ອງ. ເຕັມຄົກເລີຍ. ເອົາ ຂໍຂອບໃຈທີ່ເຂົ້າມາຮັບຊົມ. ບາຍບາຍພີ່ນ້ອງ ພົບກັນຄລິບຕໍ່ໄປ. ເອົາອັນນັ້ນມາຕັກ.